ບາຍດີຕອນເຊົ້າພີ່ນ້ອງ, ວ່າເຊົ້າກໍບໍ່ເຊົ້າປານໃດເດີ້. ຕື່ນຕັ້ງແຕ່ເຊົ້າມາແລ້ວກໍເລີ່ມປ່ອຍໄກ່ອອກໄປຫາກິນພີ່ນ້ອງເອີຍ. ໂອ້ ຕື່ນມາແລ້ວ ມື້ນີ້ກໍດັກກຸ້ງໄວ້ພີ່ນ້ອງເອີຍ, ໄປເບິ່ງໄປຊົມນຳກັນວ່າຊິເປັນຈັ່ງໃດ. ໃສ່ໄວ້ຕັ້ງແຕ່ມື້ຄືນນີ້ພຸ້ນລະ. ອັນນີ້ກໍເປັນບໍ່ເດ້ນີ້ ບໍ່ທີ່ວ່າອັນລ້ຽງຫອຍ ພໍ່ຈ່ອຍເພິ່ນດູດນ້ຳຂຶ້ນມາໄວ້ຫົດຜັກຫົດຫຍ້ານະ, ຂ້າພະເຈົ້າກໍເລີຍເອົາຫອຍມາປ່ອຍ ກໍຫຼາຍອີ່ຫຼີເດ້ພີ່ນ້ອງເອີຍ. ແຕ່ມັນບໍ່ຕຸ້ຍພີ່ນ້ອງເອີຍ, ໂຕນ້ອຍໆແປໆ ໜ້າຈະເປັນຄອງນັ້ນທີ່ມັນນ້ອຍຫັ້ນນະ. ພີ້ແຫຼະ ມາຮອດທ້າຍສວນເຮຍແລ້ວບາດນີ້. ພວກນີ້ໝາກມ່ວງກໍຕາສະອັບສະອອນເລີຍພີ່ນ້ອງເອີຍ, ເປັນປຸ້ມເປັນນັ້ນຢູ່ໃດ໋. ບ້ານເພິ່ນເມືອງທ່ານີ້ ລ້ຳອີ່ຫຼີພີ່ນ້ອງເອີຍ, ປູກຫຍັງກໍຕິດ ຈັ່ງວ່າ. ບັດບ້ານເຮົາເຈົ້າຂ້ອຍນະ ປູກຫຍັງກໍຕາຍຈົນໝົດ. ມັນແຫ້ງມັນແລ້ງພີ່ນ້ອງເອີຍ, ບ້ານເຂົາເຈົ້ານ້ຳບໍ່ຂາດນະ ມີຕະຫຼອດເວລາເນາະ. ໝາກມ່ວງກໍຫຼົ່ນກອງເລີຍພີ່ນ້ອງເອີຍ, ບໍ່ມີຜູ້ກິນ ມັນບໍ່ມີຜູ້ເກັບ. ປີນີ້ລະຄົນສວນບໍ່ຢູ່ ປ້າລຸງເພິ່ນບໍ່ຢູ່ແລ້ວ ເພິ່ນຍ້າຍອອກຈາກນີ້ແລ້ວ. ມາຮອດພຸ້ນແຫຼະ ຮອດໝ່ອງທີ່ວ່າດັກກົບດັກກຸ້ງໄວ້ ລອງເບິ່ງ ແລ້ວມາລຸ້ນນຳກັນພີ່ນ້ອງ. ຜູ້ໃດ ປາກະເດີຈົນຕາຍພີ່ນ້ອງ. ກະພໍໄດ້ການຢູ່ພີ່ນ້ອງເອີຍ, ປະມານກຳໜຶ່ງດອກ. ຄັ້ງທີສອງພີ່ນ້ອງເອີຍ, ໄປເລື້ອຍໆຫັ້ນແຫຼະ. ມື້ຄືນນີ້ອາກາດພີ່ນ້ອງເອີຍ ແຕ່ວ່າອົບເອົ້າພິລຶກພິລ່ຳອີ່ຫຼີ. ໂອ້ຍ ນອນກໍບໍ່ໄດ້ທັງຄືນເລີຍ. ລົ້ມນອນລົງບໍ່ໄດ້ ໄປນອນຈົນປຽກພີ່ນ້ອງເອີຍ, ຊິໄປຮ້ອນເອົ້າແຮງແທ້ແຮງວ່າເລີຍ. ຖ້າເປັນມື້ເຮັດງານນີ້ຕາຍຄັກໆເຮົາ. ນີ້ຜົນງານອັນສອງບັ້ງອັນນັ້ນແຫຼະ ມື້ກີ້ນີ້ນະ. ແລ້ວກໍກັບໄປຢາມເພິ່ນ ໄປຢາມອັນສອງສາມອັນທີ່ວ່າຢູ່ຜູ້ທ້າຍ ທີ່ເລີຍມາດອກ. ມາຢາມໂຕນີ້ກ່ອນ ສ່ຳຊິດັກກິນກຸ້ງພີ່ນ້ອງເອີຍ. ພຸ້ນ ຍາວຕັ້ງແຕ່ພີ້ຈົນຮອດພຸ້ນ ຍາວຕັ້ງແຕ່ຕີນບ້ານເຮຍຈົນຮອດສຸດບ້ານເຮຍ ບໍ່ ປີນີ້ນີ້. ນີ້ຜົນສະຫຼຸບພີ່ນ້ອງເອີຍ, ເອົາມາຫຼອກມາລວມກັນພີ້ ທັງກຸ້ງ ທັງປາຊິວ ທັງຫອຍ. ຫອຍນີ້ກໍຫຼາຍຢູ່ພີ່ນ້ອງເອີຍ, ຊິບໍ່ເອົາ ເລືອກເອົາແຕ່ກຸ້ງ. ໜ່ວຍໃຫຍ່ກາງຄືນນັ້ນຫຼາຍຢູ່ເດ້ ແຕ່ບໍ່ໄດ້ຄ່ອຍເກັບດອກ. ໜ່ວຍນ້ອຍແຮງຫຼາຍພີ່ນ້ອງເອີຍ, ໃສ່ມືນະເຕັມຢູ່ໃນອັນນະ ເຕັມຢູ່ຂ້າງໃນອັນ